ຍ່ລວຍພີ່ນ້ອງ. ບອກວ່າບໍ່ເຄີຍເຫັນໜ້າເຈົ້າ ແນວນີ້ກະສ້າງທາງ ຖ່າຍລຳໆ ຄົນງາມເອີຍ. ຢ້ຽມເອີຍ ອ້າຍເປັນຄົນໄທໃຕ້ ໃຜກະວ່າ ອາຍຸເດ້ ແອວເດ້ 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 ຮອດແອວແນວໃດ ຮອດແອວນຳ. ໂຍະ ຄື ໂອ້ ເນີນ ໂອ້ ໂອ້ ໂອ້. ເງິນ ຮອດແອວ ຮອດແອວແດ່ ຮອດແອວ ເນາະ ຮອດແອວ ຮອດແອວແລ້ວ. ເມື່ອກີ້ນີ້ຮອດແອວພີ່ນ້ອງ. ຮອດແອວແນວໃດ ອີນາງເຫັນເມື່ອກີ້ນີ້ເດີ. ນັ້ນ ເອົາເລັວ ຢູ່ກັບພໍ່ຫຼານ. ເອົາເດ້ງ ເດ້ງ ເດ້ງ. ເອົາປ້ອນນະແມ່ ປ້ອນມື ມື ມື ມືນຳ ຫັ້ນລະ. ໂອ້ ຫຼານຍາຍລວຍຂອງແທ້ ເລືອດຮ້ອຍ. ໂອ້ ໂຫດ ພໍໄດ້ຫົວນຳອາລິດພີ່ນ້ອງ. ເຮັດຫຍັງແລ້ວນະ ເອົາປ້ອນ ປ້ອນ ປ້ອນ ໄວເດ້. ພໍ່ບໍ່ຢູ່ນຳ 4 ມື້ນະ ເອົາປ້ອນໃຫ້ເບິ່ງແດ່ ໄດ້ຖ່າຍຫຍັງແດ່ ຢູ່ນຳພໍ່ເຖົ້າແມ່ເຖົ້ານະ ຮະ. ເອົາປ້ອນເບິ່ງດູ ໄດ້ຖ່າຍຫຍັງແດ່. ໂອ້ ເອົາປ້ອນງາມໆເດີ ເດີ ປ້ອນງາມໆເດີ. ມັນຢູ່ກັບພໍ່ພີ່ນ້ອງມື້ນີ້. ເອົາປ້ອນນະແມ່ ພໍ່ປານນັ້ນຢາກພັງ ໄປດຶງຕູ້ມາ. ໃສວ່າອີນາງຢາກປ້ອນ ປິດແລ້ວຊະ. ປ້ອນຊະ ຄັນບໍ່ປິດ. ເຈົ້າຂອງຢາກຟັງນະ. ໂອ້ ໄດ້ຍິນສຽງເພງບໍ່ໄດ້. ອ້າ ຮອດແອວງາມອີ່ຫຼີເດີ. ອຳ ຮອດໄໝ? ໂຍະອີກ ໄດ້ເບິດທຸກແນວພີ່ນ້ອງ ທັງໂຍະ ທັງເດ້ງ ທັງເລົ້າ ທັງຟ້ອນ ທັງຮອນ. ເອົາຮອນເບິ່ງດູ ຮອນແອວເບິ່ງດູ ຮອນແອວດູ. ເອົາຮອນແອວເບິ່ງດູລູກ. ໂອ້ ແຊບບໍ່? ມາໃຫ້ພໍ່ກິນໄດ້ມະ ມາໃຫ້ພໍ່ອຳ. ວ້າວ ຫາແຕ່ແນວກິນພີ່ນ້ອງ ກິນເກັ່ງ ແຕ່ເຂົ້າມັນບໍ່ຄ່ອຍກິນເດ້ ແຂ້ວອອກ. ບອຍກໍຄິດຢູ່ເດ້ ສະລອຍບອກໃຫ້ຟັງຈັ່ງໄດ້ຮູ້. ສະລອຍວ່າ ລິດນະບໍ່ຄ່ອຍກິນເຂົ້າ ອີ່ແມ່ນະບອກວ່າຫຼານເພິ່ນນະບໍ່ຄ່ອຍກິນເຂົ້າພີ່ນ້ອງ ແລະ ສະລອຍກໍເລີຍລອງຕົ້ມເຂົ້າໃຫ້ກິນເບິ່ງ ຕົ້ມເຂົ້າແບບເປື່ອຍໆນະພີ່ນ້ອງ ເພິ່ນກິນບາດນີ້ ກິນແລ້ວກໍເລີຍສັງເກດເບິ່ງບາດນີ້ ກັບເວລາແປງຟັນນະ ເພິ່ນບໍ່ຢາກແປງ ເວລາເຮົາແປງປຸບນະໄຫ້ນະ ບໍ່ຢາກໃຫ້ມາຊູນປາກນະ. ໂອ້ຍ ເຮຍ ເຮຍ ເຮຍເລີຍລູກ. ບາດແລ້ວແລະ ສ່ອງເບິ່ງແຂ້ວທາງເທິງ ແຂ້ວກຳລັງອອກນີ້ໃສ ກຳລັງຊິເຕັມປາກ ແຂ້ວນະພີ່ນ້ອງ. ຕອນນີ້ອາລິດປີ 8 ເດືອນກວ່າແລ້ວ ໃກ້ຊິຮອດ 2 ປີແລ້ວເນາະ. ໃຫຍ່ໄວບໍ່ພີ່ນ້ອງ ແຂ້ງຂາຍາວຂະຫຼາດຢູ່ເບິ່ງນະ ພຸ້ນ ເບິ່ງອາຍຸປີ 8 ເດືອນໄດ້ນີ້ ເບິ່ງຂາ ພຸ້ນ ຕີນກໍເບິ່ງ ຕີນນະ ອັນບໍ່ຕ້ອງບອກວ່າລູກໃຜພີ່ນ້ອງ ແນມເບິ່ງຕີນກໍຮູ້ພຸ້ນ ຍາວຂະຫຼາດຢູ່ເບິ່ງພຸ້ນ ຕີນຂີ້ລ້າຍພີ່ນ້ອງ ໄດ້ຕີນບໍ່ອ້ອຍພີ່ນ້ອງ ໄດ້ຕີນຜູ້ຊາຍ ບໍ່ໄດ້ຕີນແມ່ຊ້ຳ ບໍ່ໄດ້ນິ້ວຕີນແມ່ ຕີນໃຫຍ່ ໃສ່ເກີບເບີໃຫຍ່ ເກີບກໍຫາໃສ່ເກີບຍາກ ເກີບຜູ້ຍິງທີ່ມັນເບີໃຫຍ່ເນາະ ເພິ່ນນະຕີນໃຫຍ່ຂາຍາວ ແຕ່ວ່ານິ້ວມືນະຄືມອຍເປະໂລດ ເຫັນບໍ່ ນີ້ ແບບດຽວກັນເລີຍ. ຍື່ນມືມາດູລູກ ຄືກັນບໍ່ມື ໃຫ້ເບິ່ງດູນະ. ນີ້ ນິ້ວຍາວຂະໜາດນີ້ຄືກັນເປະໂລດພີ່ນ້ອງ. ຄັນໄດ້ນິ້ວມືແມ່ນະຂີ້ຮ້າຍ ນິ້ວມືແມ່ເພິ່ນນະສັ້ນກຸດດຸດຢູ່. ໄດ້ແມ່ນຳ ໄດ້ພໍ່ນຳ. ສ່ວນຫຼາຍນະຜູ້ຍິງນີ້ຄືພໍ່ຫຼາຍກວ່າເນາະພີ່ນ້ອງ. ໜ້ານະຢາກຄ້າຍໆແມ່ຢູ່ ແຕ່ວ່າຢາກມາທາງບອຍຫຼາຍກວ່າ. ຕານະແຮ່ງບໍ່ຄືແມ່ຄືໃຜເລີຍພີ່ນ້ອງ ເພາະວ່າແມ່ເພິ່ນຊິເປັນຄົນຕາບໍ່ຄ່ອຍດຳເນາະ. ຕາບອຍຊິເປັນຄົນຕາດຳ ຕານະ ກັບຕາສອງຊັ້ນຄືກັນເລີຍ. ຕາສອງ ເອົາ ເຕັ້ນ ເຕັ້ນເດີ. ເອົາ ພໍ່ຊິເປີດເພງໃຫ້ຟັງ. ເອົາ ໃສວ່າອີນາງນີ້ເຕັ້ນ. ເອົາ ເຕັ້ນເລັວ. ເອົາ ອີ່ມແລ້ວເຕັ້ນນະບາດນີ້ ເບິ່ງເດີພີ່ນ້ອງ. ໄດ້ຍິນສຽງເພງບໍ່ໄດ້ນະລູກຜູ້ນີ້. ເອົາ ມັນເບິດແລ້ວລູກ ອີ່ມແລ້ວ ເບິດແລ້ວ ເບິດແລ້ວ ຢ່າກິນອີກເດີ ເດີ ເບິດແລ້ວ. ແຊບຢູ່. ເອົາ ເຕັ້ນບາດນີ້ ກິນອີ່ມລະ ຈັກໜ້ອຍຈັ່ງນອນເນາະ. ໃຜບອກຂີ້ແຕກ ກຳລັງອັນຊິພາເຂົາໄປນອນພີ່ນ້ອງ ຂີ້ແຕກ ອາລິດ ພາໄປລ້າງກົ້ນອາບນ້ຳເລີຍ ແລ້ວຍັງບໍ່ນອນ. ຄັນເວລາເພິ່ນອາບນ້ຳໃໝ່ໆ ເພິ່ນຊິບໍ່ຢາກນອນດອກ. ເອົາໃໝ່ ເອົາໃໝ່ ທ່ານີ້ຈະບໍ່ໄດ້ມາແຕ່ໃສ. ອາລິດ ເອີ້ນຊື່ພໍ່ອອຍໄດ້ແຫຼະ ເລັວໆ ເອົາ ເອີ້ນດູ ອອຍ ອອຍ ພໍ່ອອຍ ວ່າຊີ້ເລັວ. ເອົາ ເວົ້າດູລູກ ພໍ່ອອຍ ພໍ່ອອຍ ອອຍ ລອຍ ລອຍ ແມ່ ມີ ໃຫຍ່ ທຳ ເມີຍ ເອົາ ແມງມຸມ ແມງມຸມ ໝາ ແມວ ແມວ ກົບ ກະປູ ກະປູ ຈີລໍ ຈີລໍ ນົກ ເອົານົກເດ້ຊະ ນົກ ນົກ. ໄດ້ແຕ່ສ່ຳນີ້ພີ່ນ້ອງ. ໄປເອີ້ນໄດ້ຈັ່ງນີ້. ເອົາປ້າເດ້ຊະ ປ້າ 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 ບໍ່ແມ່ນ ປ້າ ອອກສຽງວ່າປ້າ ປ້າລ້ຽງ ປ້າ ປ້າ ພໍໄດ້ຜົວ ພໍໄດ້ອັນ ບໍ່ເຫງົາ ມັນໃຫຍ່ລະ. ຜູ້ໃດເຫັນບອຍມາກໍຢາກບໍ່ເອົາອີກບໍ່ຜູ້ໜຶ່ງ ໃຫ້ລູກເປັນຕາແພງນະວ່ານະ ຄືເປັນຕາແພງແທ້ ຄືແຂງແຮງ ຄືອັນນັ້ນແທ້ ຄືບໍ່ເອົາອີກຜູ້ໜຶ່ງວ່າ. ໂອ້ຍ ພີ່ນ້ອງ ຄືຊິບໍ່ໄດ້ເອົາແລ້ວແຫຼະ. ແຕ່ກີ້ຂ້ອຍກໍຄິດວ່າຢາກໄດ້ຈັກສາມຄົນ ແຕ່ພໍເຮົາມາລ້ຽງອີ່ຫຼີແລ້ວ ພໍເຮົາໄດ້ລູກແລ້ວ ພໍເຮົາໄດ້ລ້ຽງມາຮອດຊຸມື້ນີ້ນະພີ່ນ້ອງ ຮູ້ສຶກວ່າຄ່າໃຊ້ຈ່າຍມັນສູງໂພດເນາະ ເຮົາບໍ່ມີເງິນຫຼາຍເນາະ. ບໍ່ແນ່ອະນາຄົດ ຖ້າເຮົາແບບພໍພຽງ ຖ້າເຮົາແບບພໍມີເງິນມີຄຳຫັ້ນນະພີ່ນ້ອງ ກໍອາດຊິເອົາອີກຜູ້ໜຶ່ງ ຫຼືວ່າສອງສາມ ຈັ່ງວ່າເນາະ. ແຕ່ວ່າຕອນນີ້ນະຄືບໍ່ເອົາເນາະ ເອົາຜູ້ດຽວນີ້ແຫຼະ ເພາະວ່າບ້ານເຮົາມັນເລີ່ມແບບເສດຖະກິດກໍບໍ່ຄ່ອຍດີ ຫາເງິນກໍຍາກຂຶ້ນທຸກມື້ເນາະ. ຫຼາຍຄົນເຂົາກໍລົງໄປເຮັດງານຢູ່ໄທເບິດແລ້ວພີ່ນ້ອງ ບາງຄົນສ່ວນຫຼາຍກໍໄປເກົາຫຼີລະ. ຄືປະເທດເຮົາມັນກໍເລີ່ມແບບທຸກຢ່າງຫັ້ນນະພີ່ນ້ອງ ຫຼາຍຄົນກໍຊິຮູ້ຢູ່ ຜູ້ໃດຢູ່ບ້ານເຮົານະ ຕ້ອງໄດ້ໄປເຮັດງານຢູ່ໄທຫຼາຍແລ້ວ. ຊຸມື້ນີ້ໄວລຸ້ນອີ່ຫຍັງຢູ່ບ້ານ ຜູ້ເຖົ້າຜູ້ແກ່ກໍເລີ່ມບໍ່ມີເດ້. ລຸ້ນແບບລຸ້ນແມ່ລຸ້ນພໍ່ເຮົານະບໍ່ຢູ່ເນາະ ສ່ວນຫຼາຍມີແຕ່ຜູ້ເຖົ້າອີ່ຫຼີລໍຢູ່ບ້ານນັ້ນລ້ຽງຫຼານ. ບອຍກໍເລີຍບໍ່ເອົາແລ້ວພີ່ນ້ອງເນາະ. ກັບເວລາຄັນເອົາອີກຜູ້ໜຶ່ງ ຢ້ານໄດ້ໄປເຮັດງານຢູ່ຕ່າງປະເທດຈັ່ງຊີ້ນະ ຢ້ານໄປເຮັດງານຢູ່ບ່ອນອື່ນ ບັດຄິດຮອດລູກກໍເລີຍບໍ່ເອົາຫັ້ນນະ. ຄັນບໍ່ມີເງິນຫຼາຍອີ່ຫຼີຈັ່ງຊິເອົາ. ຫຼິ້ນ ເກັບ ສະ ຂອງທີ່ແບບວ່າຮົກນີ້ຍ້ອນອາລິດເດີພີ່ນ້ອງ ເກັບມາສະເບິດ. ໂອ້ຍ ໄປເຕະ ເຕະຖືກເສົາເຮືອນ. ເອີຍ ເອີຍ ເນຍ ເອີຍ ຢູ່ກັບລູກຈ້າມື້ນີ້ ແມ່ກັບແມ່ໃຫຍ່ເພິ່ນອອກງານເນາະ. ບອຍກັບອາລິດນອນພຸ້ນລະ ຕື່ນພຸ້ນລະ ຈັ່ງຊິພາອອກ. ບອຍຍັງເຄຍໝູຢູ່ ໝູ ອີ່ແມ່ໂທມາບອກ ອີ່ແມ່ສາວລອຍແຊັດມາບອກວ່າ ໝູນະ ລູກມັນຕາຍຄາທ້ອງພີ່ນ້ອງ. ແລ້ວບອຍ ມັນອອກມາມື້ເຊົ້າ ບອຍສີດລູທາໄລໃຫ້ມື້ວານນີ້. ບອຍຮູ້ແລ້ວວ່າລູກມັນຕ້ອງຕາຍແນ່ນອນເນາະ ບອຍກໍເລີຍສີດລູທາໄລໄປ ແລ້ວລູກມັນອອກມື້ເຊົ້ານີ້ເນາະ. ລູກອອກມື້ເຊົ້າ ຈັກຊິອອກຈັກໂຕແຫຼະ ແຕ່ວ່າລູກມັນນັ້ນນະ ຕາຍເບິດແລ້ວພີ່ນ້ອງ ມັນເລີຍກຳນົດຄອດໄປເຫິງແລ້ວເນາະ ທີ່ບອຍລົງຄລິບມື້ວານນີ້ແຫຼະ ບັນຫານະ ບອຍເດົາໄວ້ແມ່ນອີ່ຫຼີ. ກໍເລີຍຊິໄດ້ຍາກໃໝ່ອີກບາດນີ້. ໂອ້ຍ ເສຍເງິນສົມລະລະພີ່ນ້ອງ ເສຍເງິນສົມກໍ 1000 ພຸ້ນເດ້ ຊື້ຫ້ຳຊື້ຫົວອາຫານກໍເບິດເງິນໄປເທົ່າໃດພັນເນາະ ລວມແລ້ວປະມານ 3-4 ພັນພຸ້ນ. ລວມທັງຄ່າສົມໝູ ຄ່າຈ້າງຍໍໝູ ຄ່າຫ້ຳ ຄ່າຫົວອາຫານເນາະ ປະມານ 3000-4000 ນີ້ແຫຼະ ຕົ້ນທຶນແຕ່ລະໂຕທີ່ວ່າໄດ້ລູກຫັ້ນນະ ຈົນມັນໄດ້ລູກຫັ້ນນະພີ່ນ້ອງ ປະມານນີ້ ຖືວ່າຫຼຸບໄປເນາະ ໂຕນັ້ນ ກະຢ່າມັນ ເລີ່ມໃໝ່ເຮົາ ຖືວ່າເປັນປະສົບການໄປ. ບອຍກະສ່ວນໂຕກໍບໍ່ເຄີຍສີດຢາລູທາໄລດອກພີ່ນ້ອງ ສ່ວນຫຼາຍມີແຕ່ຟາມໃຫຍ່ເຂົາເຈົ້າໃຊ້ ແຕ່ວ່າກໍພໍຮູ້ນະ ພໍຮູ້ພີ່ນ້ອງ ຄວາມຮູ້ນະ ບອຍກໍສຶກສາໄວ້ເບິດຫັ້ນແຫຼະ. ເຮົາລ້ຽງແມ່ພັນບໍ່ແມ່ນຊິວ່າສຶກສາແຕ່ສະເພາະທີ່ເຮົາລ້ຽງເນາະ ບອຍກໍສຶກສາທຸກຢ່າງນະ ເລື່ອງຕົວຢານັ້ນນີ້ ບອຍກໍຮູ້ຈັກເບິດເນາະ ຕ່າງໆ ແຕ່ວ່າບໍ່ໄດ້ໃຊ້ລູທາໄລ. ສ່ວນຫຼາຍມີແຕ່ຟາມໃຫຍ່ເຂົາເຈົ້າຊິໃຊ້. ສົມມຸດເຮົາຢາກໃຫ້ມັນໄດ້ລູກມື້ອື່ນເນາະ ເຮົາກໍສີດມື້ນີ້ ສີດມື້ນີ້ ມື້ອື່ນປຸບມັນໄດ້ໂລດພີ່ນ້ອງ ໝູນະ ຄັນສີດລູທາໄລ ແຕ່ເຮົາບໍ່ໄດ້ໃຊ້ ມີແຕ່ໃຫ້ມັນອອກຕາມທຳມະຊາດ. ຄັນສີດມັນກໍມີຂໍ້ດີຂໍ້ເສຍຂອງມັນເດ້ພີ່ນ້ອງ ບໍ່ແມ່ນຊິວ່າມີຂໍ້ດີຢ່າງດຽວເດ້ ລູທາໄລນີ້ກໍຫຼາຍຢ່າງເນາະ ແຕ່ລະຕົວຢາມັນຊິມີຂໍ້ດີຂໍ້ເສຍຂອງມັນເດ້ ສີດຫຼາຍກໍບໍ່ດີເນາະ. ແຕ່ວ່າຢູ່ບ້ານເຮົານີ້ບໍ່ມີຂາຍພີ່ນ້ອງ ມີແຕ່ຜູ້ທາງໃນເມືອງ ລູທາໄລນີ້ ບ້ານນອກເຮົາບໍ່ມີຂາຍ ບອຍກໍເລີຍເລືອກທີ່ຊິບໍ່ສີດເນາະ ແຖມລາຄາແພງ ຂວດສ່ຳ 30 ຊີຊີນີ້ນະ 600 ບາດ ຂວດນ້ອຍໆ 30 ຊີຊີນະພີ່ນ້ອງ 600 ບາດ ແພງເນາະ ລູທາໄລ. ດຽວບ່າຍບອຍຊິອອກໄປເບິ່ງໝູເນາະ ໃຫ້ມັນຄອດໂລດ ເພາະວ່າບໍ່ໄດ້ຍາກຫຍັງນຳມັນ ເພາະວ່າບໍ່ໄດ້ຍາກເຊັດ ຍາກຕັດແຂ້ວຕັດຫາງນະ ກໍເລີຍໃຫ້ອີ່ແມ່ເບິ່ງ ຊອມເບິ່ງເອົາ. ນີ້ແຫຼະອາຊີບລ້ຽງໝູພີ່ນ້ອງ ເອົາແຕ່ຊິພໍ້ ອີ່ຫຍັງທີ່ເຮົາບໍ່ເຄີຍພໍ້ນະ ເຮົາກໍຊິໄດ້ພໍ້ໄປເລື້ອຍໆ ຈົນມັນໄປເລື້ອຍໆເນາະພີ່ນ້ອງ. ຄືກັນກັບມະນຸດເຮົານີ້ແຫຼະ ຄົນເຮົາກໍປ່ວຍນະ ຍາມປ່ວຍເປັນນັ້ນເປັນນີ້ ກໍຄືໄປຫາໝໍແລ້ວກໍມີໂລກນັ້ນໂລກນີ້ໃໝ່ມາເລື້ອຍໆເດ້ ມັນຊິເປັນແບບນັ້ນແຫຼະພີ່ນ້ອງເນາະ. ເຮັດວຽກເຮັດງານຫຍັງກະ ຄືຫຼາຍຄົນເດ້ພີ່ນ້ອງ ບອຍໄປຫຼິ້ນໄປທ່ຽວ ຫຼາຍຄົນກໍຖາມບອຍນະ ວ່າລ້ຽງໝູນີ້ມັນໄດ້ກຳໄລຢູ່ບໍ່ ມັນໄດ້ເງິນຢູ່ບໍ່ ຫຼາຍຄົນເຂົາເຈົ້າກໍຢາກລ້ຽງ ລ້ຽງງ່າຍບໍ່ ຈັ່ງຊີ້ນະ. ໂອ້ຍ ໂອ້ຍ ກອດອີກ ແພງ ຄິດຮອດ ຫອມແດ່ຕິ ເພຍ. ດຽວບອຍຊິຕອບໃນຄລິບນີ້ເລີຍເດີພີ່ນ້ອງເນາະ. ດຽວຊິເວົ້າໄວໆ ເພາະວ່າດຽວມັນຊິຫຼາຍນາທີເນາະ. ຫຼາຍຄົນເວົ້າວ່າ ບອຍຄືເວົ້າບໍ່ເຊົາບໍ່ຢຸດແທ້. ຄືເຮົາຕ້ອງເວົ້າໄວໆເນາະພີ່ນ້ອງ ເພາະວ່າເຮົາມີເວລາ ມີວິນາທີໃນຄລິບເຮົານະ ເຮົາຊິເວົ້າຫຼາຍຍາວນາທີກໍບໍ່ໄດ້ເນາະ. ຄືການລ້ຽງໝູນີ້ກໍ ມັນກໍບໍ່ຍາກ ແລະກໍບໍ່ງ່າຍພີ່ນ້ອງເນາະ ຜູ້ໃດຢາກລ້ຽງໃໝ່ຫັ້ນນະ ແຕ່ວ່າບອຍຂໍແນະນຳວ່າໃຫ້ສຶກສາກ່ອນເນາະ. ເລື່ອງສຶກສາ ເລື່ອງລ້ຽງງ່າຍນີ້ຊິເປັນໝູຂຸນເດີພີ່ນ້ອງ ໝູຂຸນນີ້ຊິງ່າຍກວ່າແມ່ພັນຫຼາຍເນາະ ເພາະວ່າລ້ຽງແມ່ພັນນີ້ຊິຍາກເລື່ອງການດູແລ ເລື່ອງການປະສົມ ເລື່ອງການ ມັນໄດ້ດູແລຕັ້ງແຕ່ແລກຄອດເນາະ ຕັ້ງແຕ່ມັນທ້ອງ ແລ້ວກໍດູແລຕັ້ງແຕ່ມັນຄອດ ແລ້ວກໍຄອດແລ້ວກໍຕ້ອງມາດູແລ ມາໃຫ້ມັນຕິດສັດ ໃຫ້ມັນສົມໃໝ່ຈັ່ງຊີ້ນະ ແບບຄືຄົນນີ້ນະພີ່ນ້ອງ ຄົນທ້ອງເຮົາກໍດູແລເຄັ່ງຄັດຈັ່ງຊີ້ນະ ຄືຄົນທ້ອງຄົນມານນີ້ເນາະ ເວລາຄອດເຮົາກໍຕ້ອງໄດ້ດູແລ ໄດ້ຕັດແຂ້ວຕັດຫາງຕັດນັ້ນ ແລ້ວກໍດູແລທັງແມ່ທັງລູກອີກເນາະ ບໍ່ແມ່ນງ່າຍ. ແຕ່ວ່າໝູຂຸນນີ້ມັນຊິງ່າຍ ຄືເຮົາມີແຕ່ໜ້າທີ່ດູແລມັນບໍ່ໃຫ້ປ່ວຍຊື່ໆເນາະ ບໍ່ໃຫ້ປ່ວຍ ບໍ່ໃຫ້ໄຂ້ ແລ້ວກໍສີດວິຕາມິນ ສີດຖ່າຍທ້ອງ ແລ້ວກໍໃຫ້ຫົວອາຫານ ກໍສ່ຳນີ້ພີ່ນ້ອງ. ໝູຂຸນນີ້ງ່າຍເນາະ ງ່າຍເລື່ອງການດູແລນະ ແຕ່ວ່າໝູຂຸນນີ້ຊິຍາກຕົງເຮົາກວດຂີ້ອາບນ້ຳຫັ້ນລະ ປະມານນັ້ນແຫຼະພີ່ນ້ອງ. ຂ້ອຍ ປະສົບການຂ້ອຍລ້ຽງມາກໍ 5 ປີພີ່ນ້ອງ ບໍ່ຫຼາຍດອກ ແຕ່ວ່າກໍຍັງຮຽນຮູ້ໄປເລື້ອຍໆພີ່ນ້ອງ ບອຍກໍຍັງບໍ່ໄດ້ແບບວ່າເກັ່ງດອກ ຍັງ ທຸກມື້ນີ້ບອຍກໍຍອມຮັບເລີຍວ່າ ການລ້ຽງໝູນີ້ມັນເອົາແຕ່ຊິພໍ້ເນາະ ເຮົາກໍເບິ່ງນຳໄປນຳ ສຶກສາໄປນຳ ເບິ່ງແບບຜູ້ນັ້ນຜູ້ນີ້ ບອຍກໍຍັງສຶກສາຮຽນຮູ້ໄປເລື້ອຍໆເດ້ພີ່ນ້ອງ. ອັນໃດບອຍຮູ້ ບອຍກໍຍັງຊິຕອບເນາະ ອັນໃດບໍ່ຮູ້ ບອຍກໍຈັ່ງຊິຫາມາໃຫ້ເນາະ ເພາະວ່າມີຮູ້ຈັກກັບຜູ້ເຂົາເຈົ້າລ້ຽງກ່ອນ ຟາມໃຫຍ່ ແຕ່ວ່າຜູ້ເຂົາເຈົ້າລ້ຽງໝູຫຼາຍໂຕເນາະ ມັນກະເພາະຫຼາຍແບບເດ້ ເຮົາຜູ້ລ້ຽງໜ້ອຍ ເຮົາກໍຊິເພາະໜ້ອຍຈັ່ງຊີ້ນະ ແຕ່ເລື່ອງຫຼັກການໃນການດູແລຮັກສານະກໍພໍຮູ້ຢູ່. ປະມານນີ້ພີ່ນ້ອງ ຜູ້ໃດຢາກລ້ຽງໃໝ່ກໍບໍ່ຟ້າວໃຫ້ລ້ຽງເນາະ ໝູນີ້ພີ່ນ້ອງ. ຄືຄັນເຮົາລ້ຽງໝູປຸບນີ້ ເຮົາຊິບໍ່ມີເວລາເນາະ ດຽວຊິເວົ້າແບບສັ້ນໆໃຫ້ເລີຍ ຄືເຮົາລ້ຽງໝູນີ້ບໍ່ມີເວລາໄປໃສເດີພີ່ນ້ອງ ບໍ່ມີເວລາຫາເງິນຢ່າງອື່ນເນາະ. ໜຶ່ງຄືເກືອເຊົ້າທ່ຽງແລງໝູເນາະ ໝູນີ້ເກືອເຊົ້າທ່ຽງແລງພີ່ນ້ອງ ສະເພາະແມ່ພັນ ແມ່ພັນນີ້ກະຊ່ວງແລກໆກະເກືອເຊົ້າແລງ ພໍມັນທ້ອງມັນມານໃກ້ຊິຄອດແລ້ວກໍຕ້ອງເກືອເຊົ້າທ່ຽງແລງເນາະ ປະມານນີ້ພີ່ນ້ອງ. ແລະພໍມັນຄອດປຸບ ມັນລ້ຽງລູກປັບເນາະ ຊ່ວງແລກໆກໍເກືອບໍ່ຫຼາຍ ແລ້ວວ່າພໍເຫິງໄປເຫິງໄປເລີ່ມລູກມັນໃຫຍ່ຂຶ້ນ ເຮົາກໍຕ້ອງເກືອເຊົ້າທ່ຽງແລງຄືກັນເນາະ ຫຼືວ່າເກືອຫຼາຍໆຂຶ້ນ ປະມານນີ້ພີ່ນ້ອງ ປະມານນີ້ເນາະ. ສຳລັບບອຍວ່າຍາກ ລ້ຽງໝູນີ້ຍາກເນາະ ໜຶ່ງຄືຍາກເລື່ອງເວລາ ສອງມາກໍຄືແບບດູແລມັນ ຂະໜາດວ່າບອຍລ້ຽງມາ 5 ປີແລ້ວເດ້ 4-5 ປີແລ້ວ ກໍຍັງແບບຍັງບໍ່ໄດ້ເກັ່ງເຖິງຂັ້ນແບບວ່າເກັ່ງແບບຊຳນານ ເຮັດຄ່ອງແຄ້ວໄວອີ່ຫຍັງຫັ້ນນະພີ່ນ້ອງ ເພາະວ່າເຮົາລ້ຽງໝູໜ້ອຍ ຄັນເຮົາລ້ຽງໝູຫຼາຍຂຶ້ນ ເຮົາກໍຊິຊຳນານຄ່ອງແຄ້ວໄວ ເຮົາໄດ້ເຮັດຕະຫຼອດນະ. ອັນນີ້ບອຍຄືຖ້າຄອດໝູກໍ 4 ເດືອນຈັ່ງໄດ້ເຮັດຄອດເທື່ອໜຶ່ງ 4-5 ເດືອນ ເກືອບປີ ເກືອບເຄິ່ງປີຈັ່ງຊີ້ນະ ມັນກໍເລີຍແບບບໍ່ຄ່ອຍຊຳນານ ແຕ່ວ່າກໍພໍໄດ້. ຄືພວກຟາມໃຫຍ່ເຂົາເຈົ້າກໍຊິເກັ່ງກວ່າບອຍຢູ່ ຜູ້ໃດລ້ຽງໝູຫຼາຍໆນະພີ່ນ້ອງ ເພາະວ່າເຂົາເຮັດຕະຫຼອດເນາະ ເຂົາເຮັດຕະຫຼອດ ເຂົາທຳຕະຫຼອດ ມັນຊຳນານໄວ ມືເຂົາກໍຄ່ອງ ຄືກັນກັບຕອນຫາໝູແຫຼະ ບອຍກໍຕອນໄດ້ ແຕ່ວ່າເລື່ອງຄວາມໄວ ເລື່ອງຄວາມມັນຊຳນານ ເລື່ອງຄວາມໄວຫັ້ນນະ ບໍ່ສູ້ເຂົາເຈົ້າເນາະ. ບາງຢ່າງບອຍກໍຈ້າງເອົາຈັ່ງຊີ້ນະ ຄືຕອນຫາໝູນີ້ ບາງເທື່ອບອຍກໍໃຫ້ໝໍມາຕອນໃຫ້ເນາະ ງ່າຍເຮົາ ຄືເຮົາກໍຈັບໝູໃຫ້ເຂົາເຈົ້າ ເຂົາເຈົ້າກໍເປັນຄົນປາດຈັ່ງຊີ້ນະ. ຄືບອຍກໍ ອັນນີ້ບອຍຕອນແຕ່ລະເທື່ອກໍຄືອີ່ແມ່ມາຈັບໃຫ້ ສະລອຍກໍບໍ່ກ້າ ຢ້ານອີ່ແມ່ມາຈັບໃຫ້ ອີ່ແມ່ລາວກໍບໍ່ຈັກຈັບ ແບບວ່າໄດ້ສອນກັນໄປນຳຫັ້ນນະພີ່ນ້ອງ ມັນກໍເລີຍກາຍເປັນຊ້າເນາະ. ບອຍຍັງຄິດຄົ້ນວິທີໃໝ່ ຊິຕອນຫາໃໝ່ຢູ່ ງ່າຍ. ໝູຂຸນຕອນນີ້ກໍແພງພີ່ນ້ອງ ໂລ 40 ພັນເນາະ ບັດຕອນບອຍຂາຍ 35 ໝູນ້ອຍຕອນບອຍຂາຍເມື່ອກີ້ກໍໂຕ 850 ຕອນນີ້ນະໂຕລະ 1000 ພີ່ນ້ອງ ດວງບໍ່ໄດ້ ເຫັນບໍ່? ປະມານນີ້ເນາະພີ່ນ້ອງ. ຫຼາຍຄົນຢາກລ້ຽງໝູຖາມບອຍ ລ້ຽງໂລດພີ່ນ້ອງ, ແຕ່ວ່າຄັນຊິລ້ຽງແມ່ພັນກະໃຫ້ສຶກສາດີໆກ່ອນ ເພາະວ່າມັນຫຼຸບມາມັນຍາກເນາະ, ເຮົາບໍ່ໄດ້ມີທຶນຫຼາຍປານນັ້ນ. ສຶກສາເລື່ອງສີດຢາ ດູແລເບື້ອງຂັ້ນຕອນມັນນະ ຄວາມຄອດອີ່ຫຍັງນະ. ຄັນວ່າຢາກທຳຄອດອີ່ຫຼີກະ ຢາກເກັ່ງກໍໄດ້ ຄືໄປເບິ່ງນຳເຂົາເຈົ້າ ເວລາໝູ່ເຂົາເຈົ້າຄອດອີ່ຫຍັງຫັ້ນນະ ໄປເຮັດນຳເຂົາເຈົ້າກໍໄດ້ ມັນຊິງ່າຍກວ່າເນາະ. ເຮົາໃຊ້ແຕ່ວິທີຮຽນຮູ້ ແລ້ວມັນບໍ່ໄດ້ລົງຕົວຈິງ ມັນກໍຊິບໍ່ເກັ່ງ. ຄືບອຍສ່ວນຫຼາຍນະ ບອຍຮຽນຕົວຈິງເດ້ ທີ່ວ່າເຮັດໄດ້ຊຸມື້ນີ້ນະ ຍ້ອນວ່າຮຽນຕົວຈິງມາ. ເວລາໝູຄອດແລ້ວ ໃຫ້ຜູ້ເຂົາຊຳນານ ເຂົາມາຄອດ ເຮັດຄອດໝູໃຫ້ເບິ່ງຫັ້ນເດ້ພີ່ນ້ອງ, ຄອດໝູບອຍເອງຫັ້ນເດ້ ຈ້າງເຂົາມາຄອດໃຫ້. ແລ້ວກະຕອນສີດຢານັ້ນຢານີ້ ກໍໃຫ້ເຂົາມາສີດໃຫ້ເບິ່ງ ສີດແນວໃດ ຢານັ້ນຢານີ້ນະ. ຄັນເຮົາຮຽນແບບຕົວຈິງ ມັນຊິເປັນໄວຢູ່. ຄັນຮຽນແບບໃນໂທລະສັບ ຫຼືວ່າຮຽນແບບອັນນັ້ນນະ ບໍ່ຄ່ອຍຊຳນານ. ເປັນຢູ່ ແຕ່ຮູ້ຈັກ ແຕ່ວ່າບໍ່ຊຳນານນະ. ກໍຄືລົງຕົວຈິງນຳ ເຮົາຮຽນຮູ້ໄປນຳ ແລ້ວລົງຕົວຈິງນຳນະ ຊິເກັ່ງຢູ່ເນາະ. ບໍ່ຍາກພີ່ນ້ອງ ລ້ຽງໝູນີ້ແຫຼະ ກໍບໍ່ງ່າຍເນາະ ປານກາງນີ້ແຫຼະ. ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ. ຂອບໃຈ FC ເບິດສູ່ຜູ້ສູ່ຄົນເດີ. ເອົາ ເວົ້າດູລູກ. ບໍ່ຊິແນວນີ້ ນີ້ ສະບາຍດີ ທຸຈາເລັວ. ຢູ່ກັບອາລິດຈອມປ່ວນວັນນີ້. ເອີຍ ເອົາ ເອີ້ນຊື່ພໍ່ໄດ້ແຫຼະ.